ບັນຍາກາດການສ້ອມແປງພີ່ນ້ອງ ປັບປຸງຂົວຍາວເມືອງໂຂງເຊໂດນເນາະ. ຄ່ຳມືດເພິ່ນກໍຍັງເລັ່ງສ້ອມແຊມເນາະ ເພື່ອແກ້ໄຂບັນຫາການສັນຈອນຂອງປະຊາຊົນໃຫ້ແລ້ວໄວໆ. ນີ້ ພາມາເບິ່ງຜູ້ບ່າວເດ້ ການນຳບໍ່? ນີ້ຊ່າງນີ້ເດ້ ຄ່ຳມືດເພິ່ນຍັງເລັ່ງເຮັດໃຫ້ເດີ. ຮອງປະທານບໍ່ນີ້? ນີ້ເດີ ຮອງປະທານເພິ່ນວ່າຊັ້ນ ລຸງປະທານເລີຍເນາະ. ຊິວ່າຕິຈ້ະ ຊິໃສ່ເຫຼັກໂຕນພີ່ນ້ອງ ສະດວກສະບາຍແຮງ. ເພິ່ນສຳເລັດການສ້າງ ການສ້ອມແປງຂົວສັ້ນລຽບຮ້ອຍແລ້ວ ແຕ່ວ່ານີ້ແມ່ນຂົວຍາວເນາະພີ່ນ້ອງເນາະ. ນີ້ຊິປະມານນີ້ເນາະ ຄ່ຳມືດເພິ່ນກໍຍັງເຮັດເພື່ອເລັ່ງໃຫ້ແລ້ວແຫຼະພີ່ນ້ອງ. ຊົມເຊີຍ ດີໃຈຫຼາຍໃນນາມປະຊາຊົນຜູ້ຊົມໃຊ້ຫົນທາງເນາະ. ນີ້ ໃຊ້ລົດແມັກໂຄ.